ກໍເປັນຄຳຖາມທີ່ດີຂອງນັກຂ່າວພວກເຮົາ, ຂໍຂອບໃຈ. ສຳລັບລາຍລະອຽດກ່ຽວກັບວັນເລືອກຕັ້ງ ແລະ ການເລືອກຕັ້ງມື້ໃດ ປີໃດ ມື້ໃດນັ້ນ ຈະໄດ້ແຈ້ງຕາມທີຫຼັງ ຕາມກົດໝາຍກຳນົດ. ປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງຊາວລາວຢູ່ຕ່າງປະເທດ ທີ່ນັບຖື ແລະ ຮັກແພງທັງຫຼາຍ, ຂ້າພະເຈົ້າ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄສະນາ ປຸກລະດົມຂະບວນການ ແລະ ຍ້ອງຍໍຂອງຄະນະກຳມະການເລືອກຕັ້ງລະດັບຊາດ ມີຄວາມພາກພູມໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ຮັບການມອບໝາຍຈາກທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານຄະນະກຳມະການເລືອກຕັ້ງລະດັບຊາດ ໃຫ້ມາຖະແຫຼງຂ່າວກ່ຽວກັບການແຕ່ງຕັ້ງຄະນະກຳມະການລະດັບຊາດ ແລະ ຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະ ເພື່ອໃຫ້ບັນດາທ່ານສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ກຳມະກອນ, ກະສິກອນ, ນັກຮຽນຮູ້ປັນຍາຊົນ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າທົ່ວປະເທດ ກໍຄືພີ່ນ້ອງຊາວລາວຢູ່ຕ່າງປະເທດ ໄດ້ຮັບຊາບຢ່າງທົ່ວເຖິງກັນ. ອີງຕາມມາດຕາ 55 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025 ກ່ຽວກັບການກຳນົດອາຍຸການຂອງສະພາແຫ່ງຊາດ ທີ່ວ່າສະພາແຫ່ງຊາດມີອາຍຸການ 5 ປີ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດໃໝ່ ຕ້ອງໃຫ້ແລ້ວພາຍໃນ 60 ວັນ ກ່ອນສະພາແຫ່ງຊາດຊຸດເກົ່າຈະໝົດອາຍຸການ. ສະມາຊິກສະພາແຫ່ງຊາດຊຸດທີ 9 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 4 ໄດ້ຮັບການເລືອກຕັ້ງໃນວັນທີ 21 ກຸມພາ ປີ 2021 ແລະ ມາຮອດວັນທີ 21 ກຸມພາ 2026 ນີ້ ຈະພໍດີຄົບຮອບ 5 ປີ. ໝາຍວ່າສະພາແຫ່ງຊາດຊຸດທີ 9 ກໍຄືສະພາປະຊາຊົນຂັ້ນແຂວງຊຸດທີ 4 ຈະໝົດອາຍຸການໃນວັນທີ 22 ມີນາ 2026 ນີ້. ສະນັ້ນ, ປະຕິບັດຕາມມາດຕາ 111 ຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025 ແລະ ມາດຕາ 26 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບປີ 2024 ກ່ຽວກັບການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ແລະ ລະດັບທ້ອງຖິ່ນ. ພ້ອມກັນນັ້ນ, ປະຕິບັດຕາມມະຕິກົມການເມືອງສູນກາງພັກປະຊາຊົນປະຕິວັດລາວ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຄະນະປະຈຳສະພາແຫ່ງຊາດໄດ້ອອກມະຕິສະບັບເລກທີ 277/ຄປຈ ລົງວັນທີ 7 ຕຸລາ 2025 ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ອອກລັດຖະດຳລັດສະບັບເລກທີ 172/ປປທ ລົງວັນທີ 24 ຕຸລາ 2025 ວ່າດ້ວຍການປະກາດການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຊຶ່ງຄະນະກຳມະການເລືອກຕັ້ງລະດັບຊາດ ປະກອບດ້ວຍຈຳນວນທັງໝົດ 21 ທ່ານ, ໃນນັ້ນມີຍິງຫົກທ່ານ, ມີຄະນະປະຈຳການຈຳນວນ 10 ທ່ານ, ຍິງສອງທ່ານ, ຊຶ່ງມີລາຍຊື່ດັ່ງຕໍ່ໄປນີ້. ຄະນະກຳມະການເລືອກຕັ້ງລະດັບຊາດຈຳນວນ 21 ທ່ານ ມີຄື: ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດເປັນປະທານ. ສອງ ທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກຳມະການກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ເປັນຮອງປະທານ. ສາມ ທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເປັນຮອງປະທານ. ສີ່ ທ່ານນາງ ສີໄຊ ລືເດດມຸນສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ເປັນຮອງປະທານ. ຫ້າ ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ເປັນກຳມະການ. ຫົກ ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. ເຈັດ ທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. ແປດ ທ່ານ ຄຳໃບ ດຳລັດ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. ເກົ້າ ທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 10 ທ່ານ ພົນໂທ ສຸວອນ ເລືອງບຸນມີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 11 ທ່ານນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ເປັນກຳມະການ. 12 ທ່ານ ພົນໂທ ຄຳລ້ຽງ ອຸທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ ເປັນກຳມະການ. 13 ທ່ານປະລິນຍາເອກ ບົວຄົງ ນາມມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນກຳມະການ. 14 ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ເປັນກຳມະການ. 15 ທ່ານ ເລັກ ໄຊຍະພອນ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ ເປັນກຳມະການ. 16 ທ່ານນາງ ອາລີວົງ ໜໍ່ບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ ເປັນກຳມະການ. 17 ທ່ານປະລິນຍາເອກ ນາງ ອິນລາວັນ ແກ້ວບູນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ເປັນກຳມະການ. 18 ທ່ານນາງ ອຳໄພວອນ ລ້ອມບຸນແພງ ກຳມະການສຳຮອງສູນກາງພັກ, ເລຂາທິການສະພາແຫ່ງຊາດ ເປັນກຳມະການ. 19 ທ່ານ ພົນໂທ ແສງນວນ ໄຊຍະລາດ ປະທານສະຫະພັນນັກຮົບເກົ່າແຫ່ງຊາດລາວ ເປັນກຳມະການ. 20 ທ່ານ ສຸບັນ ສະວະບຸດ ກຳມະການຄະນະປະຈຳສະພາແຫ່ງຊາດ, ປະທານກຳມາທິການວຽກງານສະມາຊິກສະພາແຫ່ງຊາດ ເປັນກຳມະການ. 21 ທ່ານ ທອງລີ ສີສຸລິດ ເລຂາທິການຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ເປັນກຳມະການ. ສຳລັບຄະນະປະຈຳການຂອງຄະນະກຳມະການເລືອກຕັ້ງລະດັບຊາດ ປະກອບດ້ວຍ 10 ທ່ານດັ່ງນີ້: ໜຶ່ງ ທ່ານປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ເປັນຫົວໜ້າຄະນະ. ສອງ ທ່ານປະລິນຍາເອກ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ ເປັນຮອງຫົວໜ້າ. ສາມ ທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ເປັນຮອງຫົວໜ້າ. ສີ່ ທ່ານນາງ ສີໄຊ ລືເດດວົງສອນ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ ເປັນຮອງຫົວໜ້າ. ຫ້າ ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ ທັງເປັນຜູ້ປະຈຳການຂອງຄະນະ. ຫົກ ທ່ານສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. ເຈັດ ທ່ານ ຄຳໄວ ດຳລັດ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. ແປດ ທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. ເກົ້າ ທ່ານ ພົນໂທ ສຸວອນ ເລືອງບຸນມີ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ ເປັນກຳມະການ. 10 ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ເປັນກຳມະການ. ຄະນະກຳມະການເລືອກຕັ້ງລະດັບຊາດ ແລະ ຄະນະປະຈຳການດັ່ງກ່າວ ມີສິດ ແລະ ໜ້າທີ່ນຳພາຊີ້ນຳການຈັດຕັ້ງດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ຖືກຕ້ອງຕາມລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ກົດໝາຍ ແລະ ລະບຽບການເລືອກຕັ້ງ, ຮັບປະກັນໃຫ້ການເລືອກຕັ້ງບັນລຸຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ກ່ຽວກັບຜົນສຳເລັດການດຳເນີນກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອຮັບປະກັນການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີປະສິດທິພາບ, ປະສິດທິຜົນ ແລະ ສຳເລັດຜົນທັນຕາມກຳນົດເວລາທີ່ກຳນົດໄວ້. ໃນຕອນເຊົ້າວັນຈັນ ວັນທີ 27 ຕຸລາ 2025 ນີ້, ຄະນະກຳມະການເລືອກຕັ້ງລະດັບຊາດ ໄດ້ດຳເນີນກອງປະຊຸມຄົບຄະນະຄັ້ງປະຖົມມະລຶກຂອງຕົນ ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ປະທານຄະນະກຳມະການເລືອກຕັ້ງລະດັບຊາດ ເພື່ອພິຈາລະນາ ແລະ ຕົກລົງວຽກງານສຳຄັນທີ່ຈຳເປັນ ແລະ ຮີບດ່ວນຈຳນວນໜຶ່ງ ໃນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຊຶ່ງມີເນື້ອໃນ ແລະ ມີຜົນສຳເລັດລາຍລະອຽດດັ່ງນີ້. ອັນທີໜຶ່ງ, ກອງປະຊຸມໄດ້ພ້ອມກັນຄົ້ນຄວ້າເຊື່ອມຊຶມມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ສອງ, ກອງປະຊຸມໄດ້ຜ່ານມະຕິຕົກລົງຂອງຄະນະປະຈຳສະພາແຫ່ງຊາດ ແລະ ລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວ່າດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ສາມ, ກອງປະຊຸມໄດ້ຜ່ານມະຕິຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃນນີ້ໄດ້ກຳນົດລະອຽດກ່ຽວກັບສິດ ແລະ ໜ້າທີ່ຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ຄະນະປະຈຳການ. ສີ່, ກອງປະຊຸມໄດ້ຜ່ານແຜນການດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃນນີ້ໄດ້ກຳນົດລະອຽດກ່ຽວກັບຈຸດປະສົງ, ລະດັບຄາດໝາຍ, ທັດສະນະຊີ້ນຳ, ທິດທາງ, ວຽກຈຸດສຸມ ແລະ ບາດກ້າວດຳເນີນການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແຕ່ນີ້ຈົນຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງຊຸດໃໝ່. ຫ້າ, ກອງປະຊຸມໄດ້ຜ່ານມະຕິຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະກຳມະການເລືອກຕັ້ງລະດັບຊາດ. ໃນນີ້ໄດ້ມອບໝາຍໜ້າທີ່ ແລະ ຄວາມຮັບຜິດຊອບຢ່າງລະອຽດໃຫ້ແຕ່ລະທ່ານ. ຫົກ, ກອງປະຊຸມໄດ້ຜ່ານມະຕິຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວວຽກງານຂອງບັນດາອະນຸກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຊຶ່ງລວມມີຫ້າອະນຸກຳມະການຄື: ໜຶ່ງ, ອະນຸກຳມະການເລຂານຸການ, ສອງ, ອະນຸກຳມະການໂຄງປະກອບ ແລະ ບຸກຄະລາກອນ, ສາມ, ອະນຸກຳມະການໂຄສະນາ ປຸກລະດົມຂະບວນການ ແລະ ການຍ້ອງຍໍ, ສີ່, ອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ, ຫ້າ, ອະນຸກຳມະການບໍລິຫານ ແລະ ງົບປະມານ. ບັນດາທ່ານທີ່ນັບຖື ແລະ ຮັກແພງ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຄັ້ງນີ້ ເປັນເຫດການປະຫວັດສາດທີ່ສຳຄັນຍິ່ງໃນຊີວິດການເມືອງຂອງຊາດ ແລະ ຂອງປະຊາຊົນລາວບັນດາເຜົ່າ, ຊຶ່ງດຳເນີນໃນບັນຍາກາດທີ່ທົ່ວພັກທົ່ວລັດກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ສະເຫຼີມສະຫຼອງສາມວັນປະຫວັດສາດທີ່ຍິ່ງໃຫຍ່ຂອງຊາດເຮົາ ຄືວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ ຄົບຮອບ 105 ປີ ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນທ່າມກາງສະພາບການຂອງໂລກ ແລະ ພາກພື້ນ ພວມມີການຜັນແປຢ່າງສະຫຼັບຊັບຊ້ອນ ວ່ອງໄວ ຊຶ່ງຄາດຄະເນໄດ້ຍາກ ທີ່ສົ່ງຜົນກະທົບ ສົ່ງຜົນສະທ້ອນທັງບວກ ແລະ ທັງລົບ ຕໍ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ຢູ່ພາຍໃນປະເທດ, ພວກເຮົາກໍຍັງສືບຕໍ່ປະສົບກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບວກໃສ່ຜົນຮ້າຍຂອງໄພທຳມະຊາດທີ່ໄດ້ສ້າງຜົນກະທົບຢ່າງໜັກໜ່ວງຕໍ່ຊີວິດຊັບສິນຂອງປະຊາຊົນລາວບັນດາເຜົ່າ, ກໍຄືພື້ນຖານໂຄງລ່າງ ເປັນຕົ້ນ ບ້ານທີ່ຢູ່ອາໄສ ແລະ ເສັ້ນທາງຄົມມະນາຄົມຫຼາຍບ່ອນມີການເປ່ເພໜັກ ແລະ ຊຶ່ງໄດ້ສ້າງຄວາມເສຍຫາຍ ແລະ ຄວາມຫຍຸ້ງຍາກໃຫ້ແກ່ການດຳລົງຊີວິດ ແລະ ການໄປມາຫາສູ່ຂອງປະຊາຊົນລາວບັນດາເຜົ່າ. ສະນັ້ນ, ບັນຫາສຳຄັນທີ່ມີລັກສະນະຕັດສິນຊີ້ຂາດຕໍ່ຜົນການເລືອກຕັ້ງເທື່ອນີ້ ແມ່ນພວກເຮົາຕ້ອງເພີ່ມທະວີຄວາມສາມັກຄີ ເປັນປຶກແຜ່ນພາຍໃນຊາດ, ພາຍໃນຊົນເຜົ່າ, ຕັດສິນໃຈສູ້ຊົນຟັນຝ່າສິ່ງທ້າທາຍທົດສອບຕ່າງໆ, ຮ່ວມແຮງຮ່ວມໃຈກັນ ເປັນເຈົ້າການຮັບຜິດຊອບສູງ ທັງປະສານສົມທົບກັນຢ່າງກົມກຽວ, ເຮັດໃຫ້ການກະກຽມການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດໃໝ່ເທື່ອນີ້ ກາຍເປັນບັ້ງບຸນໃຫຍ່ຂອງຊາດ, ຕິດແທດກັບສະພາບຕົວຈິງຂອງປະເທດຊາດ ກໍຄືຂອງແຕ່ລະທ້ອງຖິ່ນ ແລະ ມີຜົນສຳເລັດຕົວຈິງ. ເຮັດແນວໃດໃຫ້ສາມາດຮັບປະກັນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າຢ່າງແຂງແຮງ, ເຕັມສ່ວນ, ກວ້າງຂວາງ, ທົ່ວເຖິງ, ເລິກເຊິ່ງ, ເພື່ອເລືອກເຟ້ນໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານເງື່ອນໄຂຢ່າງຄົບຖ້ວນຕາມທີ່ໄດ້ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອເປັນຕົວແທນປະຊາຊົນລາວບັນດາເຜົ່າ ປະຕິບັດສິດອຳນາດຂອງປະຊາຊົນຢູ່ໃນອົງການອຳນາດແຫ່ງລັດ, ປົກປ້ອງສິດ ແລະ ຜົນປະໂຫຍດຂອງອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເພື່ອຜັນຂະຫຍາຍມະຕິກົມການເມືອງສູນກາງພັກ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ໃຫ້ແທດເຖິງທັນເວລາ ແລະ ເກີດເປັນໝາກຜົນຕົວຈິງ. ຂ້າພະເຈົ້າຂໍຮຽນສະເໜີໃຫ້ສະພາປະຊາຊົນຂັ້ນແຂວງທຸກແຂວງ ຈົ່ງຮີບຮ້ອນຄົ້ນຄວ້າແຕ່ງຕັ້ງຄະນະກຳມະການເລືອກຕັ້ງລະດັບທ້ອງຖິ່ນ ຊຶ່ງລວມມີຂັ້ນແຂວງ ແລະ ຂັ້ນເມືອງ ຕາມທີ່ໄດ້ກຳນົດໄວ້ໃນມາດຕາ 28 ແລະ ມາດຕາ 30 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບປີ 2024 ແລ້ວວາງແຜນດຳເນີນງານລະອຽດຂອງຕົນ ເພື່ອຈັດຕັ້ງປະຕິບັດໃຫ້ທັນເວລາ ແລະ ມີໝາກມີຜົນຕົວຈິງຢູ່ໃນທ້ອງຖິ່ນຂອງຕົນ. ພ້ອມກັນນີ້, ຂໍຮຽກຮ້ອງໄປຍັງປະຊາຊົນລາວບັນດາເຜົ່າ ທຸກທົ່ວໜ້າ ເປັນຕົ້ນແມ່ນຜູ້ມີສິດເລືອກຕັ້ງ ຈົ່ງພ້ອມກັນຊອກຮູ້ຮ່ຳຮຽນກ່ຽວກັບກົດໝາຍ ແລະ ລະບຽບການເລືອກຕັ້ງ, ຍົກສູງຈິດໃຈເປັນເຈົ້າປະເທດຊາດ, ຕັ້ງໜ້າກະກຽມ ແລະ ເຂົ້າຮ່ວມຂະບວນການເລືອກຕັ້ງເທື່ອນີ້ ໃຫ້ເກີດເປັນໝາກຜົນຕົວຈິງຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ໃນຕອນທ້າຍນີ້, ຂໍອວຍໄຊໃຫ້ພອນແດ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ ກໍຄືພີ່ນ້ອງຊາວລາວຢູ່ຕ່າງປະເທດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າໃນການພັດທະນາຊີວິດຄອບຄົວຂອງຕົນ. ຂໍສະແດງຄວາມຂອບໃຈ ແລະ ຊົມເຊີຍຢ່າງຈິງໃຈຕໍ່ສື່ມວນຊົນທຸກສຳນັກຂ່າວ ເປັນຕົ້ນໂທລະພາບແຫ່ງຊາດ, ວິທະຍຸກະຈາຍສຽງແຫ່ງຊາດ ແລະ ສິ່ງພິມປະເພດຕ່າງໆ ທີ່ໄດ້ເຂົ້າມາຮ່ວມຕິດຕາມການຖະແຫຼງຂ່າວຄັ້ງນີ້. ຫວັງຢ່າງຍິ່ງວ່າ ບັນດາທ່ານຈະເປັນສື່ກາງທີ່ເຂັ້ມແຂງໃຫ້ແກ່ຄະນະກຳມະການເລືອກຕັ້ງລະດັບຊາດ ໃນຕະຫຼອດໄລຍະຂະບວນການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງເທື່ອນີ້. ຂໍຂອບໃຈ. ກໍເປັນຄຳຖາມທີ່ດີຂອງນັກຂ່າວພວກເຮົາ, ຂໍຂອບໃຈ. ສຳລັບລາຍລະອຽດກ່ຽວກັບວັນເລືອກຕັ້ງ ແລະ ການເລືອກຕັ້ງມື້ໃດ ປີໃດ ມື້ໃດນັ້ນ ຈະໄດ້ແຈ້ງຕາມທີຫຼັງ ຕາມກົດໝາຍກຳນົດ, ຖືວ່າຢູ່ພາຍໃນ 90 ວັນ. ອັນນັ້ນຄາດຄະເນວ່າ ຄືຂ້າພະເຈົ້າໄດ້ກ່າວຢູ່ເທິງແລ້ວ, ເຮົາເລືອກສະພາຊຸດທີ 9 ນີ້ແມ່ນວັນທີ 21 ກຸມພາ 2021. ຄັນວ່າມາຮອດ 21 ກຸມພາ 2026 ນີ້ ຄົບຮອບ 5 ປີ ກໍໝາຍຄວາມວ່າ ຕ້ອງໄດ້ເລືອກຕັ້ງແນວນັ້ນ. ຂໍໃຫ້ເຂົ້າໃຈເທົ່ານັ້ນ. ແຕ່ວ່າກົດໝາຍໄດ້ກຳນົດວ່າ ສະພາ ນັບອາຍຸສະພາແຕ່ລະຊຸດ ແມ່ນເລີ່ມແຕ່ມື້ກອງປະຊຸມປະຖົມມະລຶກຂອງສະພາຊຸດໃໝ່ເປັນຕົ້ນໄປ. ສະນັ້ນ ກອງປະຊຸມປະຖົມມະລຶກຂອງສະພາຊຸດທີ 9 ແມ່ນເປີດຂຶ້ນໃນວັນທີ 22 ເດືອນ 3 ຫາ 26 ເດືອນ 3 2021. ຖ້າວ່າຫາກຖືກຕາມນັ້ນ ກໍແມ່ນຢູ່ໃນເດືອນ 3. ແຕ່ອັນນີ້ຍັງແມ່ນການຄາດຄະເນ, ລາຍລະອຽດຈະມີການຕົກລົງຕ່າງຫາກ. ສ່ວນຈຳນວນຜູ້ແທນຊຸດຕໍ່ໄປແນວໃດ ສຳລັບແຕ່ລະທ້ອງຖິ່ນ ແລະ ສະພາແຫ່ງຊາດ ກົດໝາຍໄດ້ກຳນົດຕາມຫຼັກການ, ກົດໝາຍເລືອກຕັ້ງໄດ້ກຳນົດຕາມຫຼັກການແມ່ນເດັດທ່ານ, ຈຳນວນເດັດທ່ານ. ຖ້າວ່າເອົາຕາມກົດໝາຍເລືອກຕັ້ງສະບັບປີ 2024 ນີ້ ສະມາຊິກສະພາແຫ່ງຊາດຊຸດທີ 10 ຈະມີປະມານ 170 ປາຍຄົນ, 175 ຄົນ. ສ່ວນທ້ອງຖິ່ນກໍແລ້ວແຕ່ແຕ່ລະແຂວງ ຫຼາຍຫຼືໜ້ອຍ. ຍ້ອນອັນນັ້ນ ຜູ້ສະໝັກເລືອກຕັ້ງຈະຫຼາຍກວ່ານັ້ນ. ເປັນອັນນັ້ນແລ້ວ ລາຍລະອຽດຈະມີການຂຶ້ນປະກາດຕ່າງຫາກຕື່ມ. ມີຫຍັງຕື່ມ? ໂຄງປະກອບຜູ້ສະໝັກນີ້ ກົດໝາຍໄດ້ກຳນົດໄວ້ວ່າ ກໍຕ້ອງມີຈາກການຈັດຕັ້ງພາກລັດແຕ່ລະຂັ້ນ ແຕ່ລະກະຊວງອົງການ ແລ້ວກໍວິສາຫະກິດຂອງລັດ ຂອງເອກະຊົນ ຕ້ອງມີຕົວແທນ ແລ້ວກໍຢູ່ຂັ້ນທ້ອງຖິ່ນນີ້ກໍຕ້ອງມີເຊັ່ນດຽວກັນ. ເປັນອັນນັ້ນແຫຼະ ລາຍລະອຽດຈະກຳນົດ ຈະປະກາດຕາມທີຫຼັງຕື່ມ.